ພິທີສະເຫຼີມສະຫຼອງການສ້າງຕັ້ງອົງການສົ່ງເສີມການຄ້າຍີ່ປຸ່ນ ເຈສໂລ ປະຈຳລາວຄົບຮອບ 10 ປີ, ເຊິ່ງເປັນອົງການຂຶ້ນກັບກະຊວງເສດຖະກິດ, ການຄ້າ ແລະ ອຸດສາຫະກຳຍີ່ປຸ່ນ ທີ່ສົ່ງເສີມການຄ້າ ແລະ ການລົງທຶນລະຫວ່າງລາວ ແລະ ປະເທດຍີ່ປຸ່ນ, ຈັດຂຶ້ນໃນວັນທີ 13 ມີນາ 2025 ທີ່ນະຄອນຫຼວງວຽງຈັນ. ໃນພິທີ, ທ່ານ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ຕາງໜ້າໃຫ້ລັດຖະບານລາວມອບຫຼຽນກາມິດຕະພາບໃຫ້ອົງການສົ່ງເສີມການຄ້າຍີ່ປຸ່ນປະຈຳລາວ ທີ່ມີຜົນງານໃນການປະກອບສ່ວນເຂົ້າໃນວຽກງານສົ່ງເສີມການລົງທຶນຈາກປະເທດຍີ່ປຸ່ນເຂົ້າມາລາວຕະຫຼອດໄລຍະ 10 ປີທີ່ຜ່ານມາ. ນອກນີ້, ອົງການສົ່ງເສີມການຄ້າຍີ່ປຸ່ນ ແລະ ກະຊວງອຸດສາຫະກຳ ແລະ ການຄ້າລາວ ຍັງໄດ້ເຊັນລົງນາມໃນບົດບັນທຶກການຮ່ວມມື ເພື່ອສ້າງຄວາມເຂັ້ມແຂງໃຫ້ແກ່ສາຍພົວພັນດ້ານການຮ່ວມມືຂອງສອງຝ່າຍ ແລະ ຮັບຟັງລາຍປະຫວັດ ແລະ ຜົນສຳເລັດຂອງເຈໂຕຣໃນໄລຍະ 10 ປີຜ່ານມາ. ທ່ານ ທາຄາໂອກະ ຊິຊູມຸ ປະທານອົງການສົ່ງເສີມການຄ້າຍີ່ປຸ່ນ ໄດ້ກ່າວວ່າ, ການສ້າງຕັ້ງເຈໂຕຣປະຈຳລາວ ໄດ້ຖືກກຳນົດຂຶ້ນ ເນື່ອງຈາກໄດ້ຮັບການສະເໜີຈາກທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີລາວ ໃນເດືອນສິງຫາ 2012. ຕໍ່ມາມີການເຊັນລົງນາມບົດບັນທຶກຄວາມເຂົ້າໃຈການຮ່ວມມືລະຫວ່າງທ່ານ ອິຊິເກະ ຮິໂດຍຸກິ ປະທານອົງການສົ່ງເສີມການຄ້າຍີ່ປຸ່ນ ແລະ ທ່ານ ອະລຸນແກ້ວ ກິດຕິຄຸນ ຮອງລັດຖະມົນຕີກະຊວງການຕ່າງປະເທດ, ເປັນສັກຂີພິຍານໂດຍທ່ານ ຊິນໂຊ ອາເບະ ອະດີດນາຍົກລັດຖະມົນຕີຍີ່ປຸ່ນ ແລະ ທ່ານ ທອງສິງ ທຳມະວົງ. ຈາກນັ້ນ, ເຈໂຕຣປະຈຳລາວ ໄດ້ຖືກສ້າງຕັ້ງຂຶ້ນໃນວັນທີ 28 ເມສາ 2014 ພາຍໃຕ້ພື້ນຖານຄວາມຮັບຮູ້ທີ່ວ່າເປັນອົງການທີ່ສາມາດບັນລຸພາລະບົດບາດອັນໃຫຍ່ຫຼວງໃນລາວ, ໂດຍອີງໃສ່ການກຳນົດທີ່ຕັ້ງທາງຍຸດທະສາດຂອງລາວ ໃນຖານະເປັນຈຸດເຊື່ອມຕໍ່ທີ່ສຳຄັນໃນການຂົນສົ່ງທາງບົກ ລະຫວ່າງບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ, ການເຂົ້າເປັນສະມາຊິກອົງການການຄ້າໂລກປີ 2013 ແລະ ການສ້າງຕັ້ງປະຊາຄົມເສດຖະກິດອາຊຽນປີ 2015. ເຊິ່ງວຽກງານຕົ້ນຕໍຂອງອົງການສົ່ງເສີມການຄ້າຍີ່ປຸ່ນ ຫຼື ເຈໂຕຣ ປະຈຳລາວ ປະກອບມີ ສັງລວມຂໍ້ມູນຂ່າວສານໃຫ້ບັນດາບໍລິສັດຍີ່ປຸ່ນເຊັນລົງນາມບົດບັນທຶກຄວາມເຂົ້າໃຈ, ຈັດຕັ້ງປະຕິບັດພາລະກິດສົ່ງເສີມການລົງທຶນ, ເຜີຍແຜ່ຂໍ້ມູນຂ່າວສານກ່ຽວກັບເສດຖະກິດ ແລະ ສະພາບແວດລ້ອມທາງທຸລະກິດຂອງລາວ, ຈັດງານວາງສະແດງສິນຄ້າຍີ່ປຸ່ນໃນລາວ, ຊ່ວຍເຫຼືອດ້ານຫັດຖະກຳ, ຍົກລະດັບຄວາມຮູ້ປະສົບການຂອງເຈົ້າໜ້າທີ່ພາກລັດລາວ ແລະ ຈັດກິດຈະກຳຂອງສະພາການຄ້າ ແລະ ອຸດສາຫະກຳຍີ່ປຸ່ນປະຈຳລາວ.